ດ 7 ແຂວງໄຊຍະບູລີ ຂໍມີຄຳເຫັນແລກປ່ຽນກ່ຽວກັບວຽກງານໂຄສະນາເຜີຍແຜ່ກົດໝາຍໃນໄລຍະຜ່ານມາ, ເຊິ່ງເຫັນຢູ່ໃນບົດກະລາຍງານຂອງທ່ານລັດຖະມົນຕີກະເຫັນວ່າມີເນື້ອໃນຄົບຖ້ວນແລ້ວເນາະ, ດ້ານດີດ້ານອ່ອນ. ກະຖືວ່າໃນໄລຍະຜ່ານມາ ບົດຮຽນທີ່ຖອດຖອນໄດ້ ເຊິ່ງວ່າກະຊວງຍຸຕິທຳກະໄດ້ເຮັດຢ່າງຕໍ່ເນື່ອງ ແລ້ວກະຂໍສະແດງຄວາມເປັນເອກະພາບກັບຄຳເຫັນຂອງຄະນະປະຈຳສະພາແຫ່ງຊາດ. ຂ້າພະເຈົ້າຂໍເພີ່ມເຕີມບາງບັນຫາ ແລະກະແລກປ່ຽນປະມານສອງສາມບັນຫາເນາະ, ໂດຍສະເພາະລະແມ່ນບັນຫາທີໜຶ່ງນີ້ ກ່ຽວກັບການຝຶກອົບຮົມຍົກລະດັບວຽກງານໂຄສະນາເຜີຍແຜ່ກົດໝາຍໃຫ້ພະນັກງານທີ່ຮັບຜິດຊອບວຽກງານນີ້, ແຕ່ໃນຄວາມຈິງຢູ່ໃນບົດກະຂຽນໄວ້ແລ້ວ ແລ້ວກະມີຢູ່ໃນບົດຫັ້ນແຫຼະ ບົດລາຍງານຫັ້ນແຫຼະ, ແຕ່ວ່າມາເບິ່ງລະ ຂ້າພະເຈົ້າກະຢາກເພີ່ມຢູ່ບ່ອນວ່າ ເຮົາໄລຍະຜ່ານມານີ້ມີບັນດາເມືອງນີ້ ການຕີຄວາມໝາຍຂອງກົດໝາຍນີ້ ຍັງບໍ່ທັນເປັນມືອາຊີບເທົ່າທີ່ຄວນ ບາງເມືອງຫັ້ນນະເນາະ ກ່ຽວກັບວຽກງານການໂຄສະນານີ້. ອັນສຳຄັນທີ່ສຸດລະແມ່ນ ໂດຍສະເພາະລະແມ່ນເວົ້າເລື່ອງສີ່ອົງປະກອບຂອງການກະທຳຜິດທາງອາຍານີ້ເນາະ. ບາງເທື່ອນັກທີ່ໄປໂຄສະນາກົດໝາຍນີ້ ບໍ່ໄດ້ຜ່ານການຮຽນ ຫຼືວ່າບໍ່ຄົ້ນຄວ້າທີ່ຈິງນີ້ ການຕີຄວາມໝາຍຂອງສີ່ອົງປະກອບຂອງການກະທຳຜິດນີ້ ຈະເຮັດໃຫ້ມັນມີການຜິດແຄ່ໜ້ອຍໜຶ່ງ ບາງບ່ອນຊື່ໆດອກ. ເພາະວ່າຜູ້ທີ່ຈະມາຟັງການໂຄສະນາເຜີຍແຜ່ກົດໝາຍນີ້ ຕ້ອງການວ່າ ຢາກຖາມເຈົ້າວ່າ ລູກຫຼານເຮົາເຮັດແນວນີ້ຜິດບໍ່ ຖືກບໍ່ເນາະ ອັນນະ. ແລ້ວກະມີບົດຮຽນອັນໜຶ່ງ ເຊິ່ງເຮັດໃຫ້ວ່າພະນັກງານຂອງພວກເຮົານີ້ ການຈັດຕັ້ງປະຕິບັດກົດໝາຍນີ້ ບາງເທື່ອກະມີການທີ່ບໍ່ເຂົ້າໃຈກັນ. ແມ່ຕູ້ນັ້ນລາວມາຖາມເດ້ ລາວວ່າ ລູກຂ້ອຍຈູງຄວາຍໄປກິນນ້ຳນີ້ ຕຳຫຼວດຈັບຜິດບໍ່? ລາວຖາມ. ຄັນນັກໂຄສະນາກົດໝາຍນີ້ກະຕອບຕາມຄຳຖາມ ກະຜິດຫັ້ນແລ້ວ. ແຕ່ໃນຄວາມຈິງມັນບໍ່ແມ່ນ, ລູກລາວຫັ້ນລັກຄວາຍ ລະຊິເອົາໄປຂາຍປະເທດໄທ, ຈູງຊິຂ້າມນ້ຳເຫືອງໄປ ສົມມຸດວ່ານະເນາະ. ນີ້ມັນລະມີບັນຫາກັນ. ບັດນີ້ຄັນວ່າຕອບຕາມຄວາມຈິງ ລາວກະຮູ້ວ່າລູກເຈົ້າຫັ້ນລັກຄວາຍ, ແຕ່ລາວກະຕອບບໍ່ໄດ້ເນາະ, ລາວກະຕອບຕາມຄຳຖາມ. ແຕ່ຜົນຕາມມາມັນບໍ່ເຂົ້າໃຈລະຫວ່າງເຈົ້າໜ້າທີ່ຕຳຫຼວດກັບຜູ້ໂຄສະນາເຜີຍແຜ່ກົດໝາຍນະ. ອັນນີ້ບັນຫາຂອງມັນເນາະ ທີ່ເກີດຂຶ້ນ, ເຊິ່ງວ່າ ສະນັ້ນກະຮຽກຮ້ອງໃນຈຸດນີ້ວ່າ ການຝຶກອົບຮົມນີ້ຢາກໃຫ້ຫຼາຍຂຶ້ນຕື່ມຫັ້ນແຫຼະເນາະ ແລ້ວກະເປັນມືອາຊີບ. ບັນຫາທີສອງ ບັດນີ້ ບັນຫາທີສອງນີ້ກະຊົມເຊີຍແຫຼະ ກະຊວງຍຸຕິທຳນີ້ ເຊິ່ງໄດ້ບີບແບ່ງງົບປະມານຈຳນວນໜຶ່ງ ແຈກຢາຍໃຫ້ແຕ່ລະເມືອງໃນທົ່ວແຂວງນີ້ ກະສາມາດເຮັດວຽກຍຸຕິທຳຮາກຖານໄດ້ເນາະ, ໂດຍສະເພາະກະແມ່ນເປີດຮຽນກົດໝາຍ 45 ວັນນີ້ເນາະ, ອັນນີ້ຊົມເຊີຍເດ້. ແຕ່ເຖິງຢ່າງໃດກໍຕາມ ຂ້າພະເຈົ້າໜຶ່ງໃນນັ້ນກໍເປັນອາຈານສອນຊ່ວຍຫັ້ນແຫຼະ, ແຕ່ວ່າມາເຫັນບັນຫາຢູ່ບ່ອນວ່າ ມັນຢາກຫຼາຍວິຊາໂພດ 45 ວັນນີ້ເນາະ, ຫຼາຍວິຊາໂພດ. ຕາມທັດສະນະສ່ວນຕົວນີ້ ຢາກໃຫ້ເລືອກເອົາວິຊາຫຼັກເນາະ, ຢາກໃຫ້ເລືອກເອົາວິຊາຫຼັກ ເຊິ່ງຈະໄປຄົ້ນຄວ້າຮ່ຳຮຽນກົດໝາຍນີ້ນະເນາະ. ແລ້ວອີກອັນໜຶ່ງກໍຢາກໃຫ້ການນຳຂອງແຂວງຂອງເມືອງຈຳນວນໜຶ່ງນີ້ໄດ້ມາສຶກສາກ່ຽວກັບກົດໝາຍເນາະ, ໂດຍສະເພາະບາງທ່ານນີ້ບໍ່ເຂົ້າໃຈເດ້ ກ່ຽວກັບສັນຍາຊີ້ ຂໍ້ຜູກພັນໃນສັນຍາ ນອກສັນຍານີ້ ໂດຍສະເພາະແມ່ນເຮັດສັນຍາປູກຊີ້ ເຮົາວ່າເນື້ອໃນຂອງສັນຍາມັນມີ 10 ກວ່າປະເພດ ເອົາໃນນັ້ນຫັ້ນມາເຮັດກໍໄດ້. ຄັນວ່າສົມມຸດວ່າສັນຍາປູກຊີ້ ມັນມີບໍ່ ສົມມຸດວ່າຊັ້ນນະ ຂອງກະສິກຳເຮັດຕົວຢ່າງຊັ້ນນະ ນະ ມັນລະຊິເຂົ້າປ່ອງໄປປະເພດສັນຍາບໍ່ຫັ້ນນະ. ອັນນີ້ກໍຢາກໃຫ້ມາຕີຄວາມໝາຍຮ່ວມກັນ ການນຳຈຳນວນໜຶ່ງເນາະ. ອັນນີ້ແມ່ນຈຳເປັນທີ່ສຸດເດ້ ຕ້ອງໄດ້ຄົ້ນຄວ້າ. ຄັນຍັບເວລາລົງອີກຕື່ມ ວິຊານ້ອຍ ບາງເທື່ອເພິ່ນກໍຊິມີເວລາມາຄົ້ນຄວ້ານຳເຮົາເນາະ. 45 ວັນ ຄັນມາບວກໃສ່ນີ້ກໍເປັນ 2 ເດືອນກວ່າເດ້ເນາະ ບໍ່ໄລ່ວັນເສົາວັນອາທິດຫັ້ນນະ ສົມມຸດວ່າຈັ່ງຊັ້ນ. ອັນນີ້ບັນຫາທີສອງ. ສ່ວນບັນຫາທີສາມນີ້ ການໂຄສະນາກົດໝາຍນີ້ ບັນດາຂະແໜງການຕ່າງໆນີ້ ໂດຍສະເພາະພະແນກການທີ່ມີກົດໝາຍແລ້ວ ແຕ່ວ່າທ່ານລັດຖະມົນຕີກໍເວົ້າມາແລ້ວເມື່ອກີ້ ກໍຍັງແຕ່ສອງສາມກົດໝາຍຍັງບໍ່ທັນໄດ້ໂຄສະນາ. ແຕ່ວ່າບັນດາຂະແໜງການຕ່າງໆນີ້ ເຮົາຊິມີກົນໄກແນວໃດ ມີນິຕິກຳແນວໃດ ເພື່ອເຮັດກະຕຸກຊຸກຍູ້ໃຫ້ເຂົາເຈົ້າໄດ້ໂຄສະນາເນາະ ໂຄສະນາກົດໝາຍນີ້ເນາະ. ແລ້ວບັດນີ້ບາງຂະແໜງການນີ້ໂຄສະນາແລ້ວ ແຕ່ວ່າກົນໄກ ສະຖິຕິຫັ້ນນະ ຊິມາລວມສູນຍຸຕິທຳນະ ຊິມີວິທີໃດອີກຕື່ມ? ອັນນີ້ກໍຝາກຝັງນຳທາງລັດຖະມົນຕີວ່າ ຄວນຈະໄດ້ຜົນງານນະເນາະ. ເມື່ອກີ້ທ່ານກໍສະຫຼຸບວ່າມີເທົ່ານັ້ນໄດ້ໂຄສະນາກົດໝາຍເນາະ ແລ້ວກໍລວມໄປທັງບັນຫານິຕິກຳໃຕ້ກົດໝາຍອີກຕື່ມເນາະ. ນິຕິກຳໃຕ້ກົດໝາຍນີ້ກໍ ຄວາມຈິງກົດໝາຍທີ່ຫຼາຍກວ່າໝູ່ກໍກະຊວງການເງິນ 16 ກໍຕາມກະຊວງຍຸຕິທຳສະຫຼຸບ. ແຕ່ວ່າເລື່ອງການເຮັດນິຕິກຳນີ້ກໍມີບັນຫາເນາະ. ຄັນອີງໃສ່ກົດໝາຍວ່າໂດຍການສ້າງນິຕິກຳໃນມາດຕາ 109 ແທ້ບໍ່ມີບັນຫາ ປະຕິບັດຕາມນັ້ນແລ້ວ ຄັນວ່ານິຕິກຳໃຕ້ກົດໝາຍມັນຫາກຂັດກັບກົດໝາຍ. ແຕ່ວ່າຊິປະຕິບັດໄດ້ບໍ່? ສົມມຸດວ່າກະດຽມຄີງໃດເນາະ ນິຕິກຳໃຕ້ກົດໝາຍທີ່ຂັດກັບກົດໝາຍຫັ້ນເນາະ ເຮົາຊິປະຕິບັດນິຕິກຳເລີຍບໍ່? ຄັນຖ້າປະຕິບັດຕາມກົດໝາຍວ່າໂດຍການສ້າງນິຕິກຳ ເຮົາກໍປະຕິບັດຕາມນັ້ນແລ້ວ ມັນກໍບໍ່ມີບັນຫາ.